ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າຈ້າ. ຫຼັງຈາກທີ່ມື້ວານນີ້ຫວ່ານກ້າພີ່ນ້ອງ ຫວ່ານກ້າແລ້ວພັດຝົນຕົກຫ້ຳ ໂອ້ຍເນາະ ອັນຕົກກ້າຊຸດກ່ອນ ແລ້ວກໍຝົນຕົກ ແລ້ວກໍກ້າກໍໂຮມກັນ ແລ້ວກໍອອກເປັນຈຸ້ມເປັນຈຸ້ມຢູ່. ອັນຕົກກ້າຊຸດນີ້ກໍຄ່ຳມາຝົນຕົກອີ່ຫຼີອີກ. ໂອ້ຍ ວ່າ ຖ້າຜູ້ໃດຢາກໃຫ້ຝົນຕົກລະຕົກກ້າເດີພີ່ນ້ອງ. ດຽວຊິໃຫ້ເບິ່ງ ນ້ຳຢູ່ໄຮ່ນານະ ເຕັມໄຮ່ເຕັມຄັນເບິດສູ່ໄຮ່ເນາະ ເພາະວ່າອັນຝົນຕົກມື້ຄືນນີ້ແຮງໆ. ມັນເລີ່ມຕົກຕັ້ງແຕ່ບ່າຍ 4 ເອີຍ 4 ໂມງແລງເນາະ 4 ໂມງແລ້ວມັນຄ່ຳແລ້ວ ບໍ່ແມ່ນບ່າຍ. ອັນຕົກຕັ້ງແຕ່ 4 ໂມງແລງ ຈົນຮອດອັນ 4 ທຸ່ມບໍ 10 ໂມງກາງຄືນເນາະ 4 ທຸ່ມ. ໂພດໂພວ່າຝົນຕົກຢູ່ໂຈກໂຈກແຮງແຮງ ໄຮ່ກະຄົນຖອກນ້ຳໂຈກໂຈກຢູ່. ຕອນນີ້ກະກຳລັງຍ່າງໄປສ່ອງເບິ່ງກ້າເນາະ ກ້າໂຕຫວ່ານວານນີ້ ຄືຊິໄຫຼໂຮມກັນເບິດແລ້ວແຫຼະ. ນີ້ພີ່ນ້ອງ ຝົນຕົກມື້ຄືນນີ້ນ້ຳເຕັມໄຮ່ ຂາວຈົນຜ່ານຢູ່ ແນມໄປທາງໃດກໍໄດ້. ຝົນແຮງແຮງ ເດິກໆມາພັດແຮງກໍແຮງເນາະ ຖອກຢູ່ໂຈກໂຈກ. ອັນນີ້ຊິເປັນໄຮ່ໃຫຍ່ກວ່າໝູ່ເນາະ ທີ່ຫວ່ານເຂົ້າ ເຂົ້າກໍກຳລັງອອກ. ນ້ຳເຕັມເລີຍ ເຂົ້າຫວ່ານກໍໄດ້. ນາບໍ່ທັນໄຖຫຸດພີ່ນ້ອງ ເພາະວ່າກ້າຍັງນ້ອຍ ລະບໍ່ທັນໄຖ. ຝົນຕົກມາບັດນີ້ລະຄືຊິໄດ້ໄຖລະ ໄຖຫຸດໄວ້ ມັນຕຽມດຳ. ກ້າກໍໂຕຕົກກ່ອນກໍກຳລັງຍາວ. ນີ້ ອັນນີ້ເຂົ້າຫວ່ານພີ່ນ້ອງ ເຂົ້າຫວ່ານ ໄຮ່ໃຫຍ່ໆນີ້ດຳບໍ່ໄຫວ ຫວ່ານເອົາປີນີ້. ນ້ຳເຕັມຢູ່. ໂພດໂພວ່າຝົນ ອັນຝົນບໍ່ໄດ້ຕົກມາເປັນທິດປາຍເນາະ ບັດພໍຕົກກ້າປຶບ ຄ່ຳມາລະຝົນຕົກໂລດ. ຖ້າຜູ້ໃດຢາກໃຫ້ຝົນຕົກລະຕົກກ້າເດີພີ່ນ້ອງເດີ. ເອົາອີ່ຫຼີໄດ໋ພີ່ນ້ອງ ຄັນບໍ່ຕົກກ້າ ພັດຝົນກໍບໍ່ຕົກໄດ໋ທຸກຄົນ. ຢ່າຄືວ່າຝົນເຮັດໃສ່ນີ້ເນາະ. ແມ່ນຫຍັງເດເນາະ ກົບບໍ່ເນາະ ຫຼືຂຽດ? ໂອ້ ຖ້ວມເບິດແລ້ວ ເພາະຝົນ ອັນມັນແຮງເນາະ ເບິດຄືນຊ້ຳບະ ຕົກຕັ້ງແຕ່ 4 ໂມງແລງຈົນຮອດ 4 ທຸ່ມເນາະ. 4 ທຸ່ມກະຮູ້ເມື່ອມານະ ຍັງໄດ້ຍິນສຽງຝົນຢູ່ເດ້ ແຕ່ວ່າຝົນຢຸດອີ່ຫຼີນະ ບໍ່ຮູ້ວ່າຈັກທຸ່ມ ປະມານ 5 ທຸ່ມ ທ່ຽງຄືນພຸ້ນບໍ່ຈັກ. ປາດ ພີ່ນ້ອງ ນ້ຳຮ່ອງຫຼາຍຫຼາຍ ໄຫຼຜ່ອນໆຢູ່ ໝ່ອງລີເກົ່າ ລີປີແລ້ວນີ້ ລີປາ ໂພດໂພວ່າຝົນເນາະ. ບາດເພິ່ນໄດ້ຕົກແລ້ວກະຕົກແຮງອີ່ຫຼີເດ້ ບໍ່ໄດ້ຕົກເຫິງ ບໍ່ໄດ້ຕົກເປັນທິດປາຍເນາະ ບາດເພິ່ນໄດ້ຕົກແລ້ວກະຕົກແຮງ. ລີກະມັນໝຸ່ນເບິດລະ ລີກະໄດ້. ມີແຕ່ຂີ້ເຫຍື້ອຂີ້ຫຍຸກ ມັນອັນໄຫຼມາແຕ່ມື້ຄືນພຸ້ນລະນີ້ນະ ເພາະວ່າມື້ຄືນນີ້ຄືຊິແຮງກວ່ານີ້ເນາະ ນ້ຳນະ ເພາະວ່າມື້ເຊົ້າມາຝົນຢຸດ ນ້ຳມັນກະບົກ. ຕອນນີ້ມາຮອດແລ້ວພີ່ນ້ອງ ໄປສ່ອງເບິ່ງກ້າກ່ອນ ຫວ່ານວານນີ້ ຄືຊິໂຮມກັນນັ້ນແຫຼະ ຝົນຕົກແຮງກະເດາະ. ນີ້ ໂຮມກັນເປັນຈຸ້ມເປັນຈຸ້ມຢູ່ພີ່ນ້ອງ. ໂຮມກັນເປັນຈຸ້ມເປັນຈຸ້ມໄປ ພໍດີແຕກໜໍ່ເລີຍເນາະ. ຄັນບໍ່ຫວ່ານກ້າກໍບໍ່ຕົກ ຝົນກໍໄດ້. ຖ້າໃຫ້ຫວ່ານກ້າລີລໍເນາະ ຫວ່ານກ້າແລ້ວ ແລ້ວກໍຝົນມາຮ່ຳໃສ່ໂລດ. ຕົວມັນອັນຈົມດິນແລ້ວ ແລ້ວກໍມັນກໍເຫັນແຕ່ໜໍ່ມັນຂຶ້ນມາເນາະ ຂາວໆຢູ່. ໄຮ່ນີ້ນະ ອີ່ແມ່ຫວ່ານອັນເຂົ້າສອງແບບ ເຂົ້າຈ້າວນຳກັບເຂົ້າໜຽວ ຄືຊິຫຼາຍໂຮມກັນແລ້ວລະ ເຂົ້າຈ້າວກັບເຂົ້າໜຽວນະ. ສ່ວນທາງພີ້ລະ ອີ່ແມ່ຫວ່ານເຂົ້າຈ້າວເນາະ ຫຼາຍໂຮມເຂົ້າກັນລະ ເຂົ້າຈ້າວກັບເຂົ້າໜຽວ. ນ້ຳມື້ເຊົ້ານີ້ຫຼາຍໆ ລະເປັ່ງອອກນຳເນາະພີ່ນ້ອງ ເພາະວ່າຢ້ານກ້າບໍ່ອອກ ຢ້ານມັນເນົ່າ. ມັນກະແຕກໜໍ່ໃຫ້ຈັບດີແລ້ວເນາະ ພໍດີຝົນມາຫວດ. ເຂົ້າມັນແຕກໜໍ່ຢູ່ແລ້ວ ແລ້ວມາຝົນຮຳແຮງກະແຕກໜໍ່ອອກໄວ. ເຂົ້າຈ້າວກັບເຂົ້າໜຽວປົນກັນລະບາດນີ້ ຫຼາຍໂຮມກັນຈັກເນາະ. ດຽວຖ້າເບິ່ງບາດມັນໃຫຍ່ເນາະ. ນີ້ກະຕົວຫວ່ານກ່ອນນີ້ກະຊິໄດ້ເອົາປຸຍມາຫວ່ານເລັ່ງໃຫ້ມັນໃຫຍ່ເລີຍເນາະ ເລັ່ງໃຫ້ມັນໃຫຍ່ ແລ້ວກະໄດ້ມາຫຼົກດຳ ຢາກຟ້າວດຳຟ້າວແລ້ວ. ແຕກໜໍ່ງາມໆ ຂາວຈຸພຸອັກຢູ່ ແນມໄປກະ ງົວກະໄປຜູກທາງພຸ້ນ. ນີ້ ເອົາປຸຍມາໃສ່ໃຫ້ມັນໃຫຍ່ໄວໆ. ຟັງເບິ່ງອີກມື້ແລງ ຈັກວ່າຊິຕົກອີກບໍ່ຈັກເນາະ ຫຼືວ່າຊິຖ້າຕົກໃສ່ແຕ່ຕົກກ້ານີ້ບໍ່ ຝົນກະໄດ້. ຄັນບໍ່ຕົກກ້າກະຝົນບໍ່ຕົກເນາະ. ໄຮ່ນີ້ນະເຫັນຄັກຂະໜາດ ເປັນຈຸ້ມເປັນຈຸ້ມ. ນ້ຳໜອງກໍເພີ່ມຂຶ້ນບັກຫຼາຍໜຶ່ງ ເພາະວ່າຝົນມັນແຮງເນາະ. ຖອກຢູ່ໂຈກໆ ສ່ຳກັບຄົນຖອກນ້ຳ. ມາເຈີກະປູ ນີ້ ฉันไม่กลัวเธอหรอก ກະປູ ປູນາ. ປາດ ຍ່າງມາສ່ອງເບິ່ງນ້ຳບາດນີ້ ນ້ຳໜອງ ຈົນຢາກລົ້ນເນາະ. ຄັນແມ່ນບໍ່ຈູບນ້ຳອອກແຕ່ມື້ວານນີ້ນະ ຄືຊິລົ້ນ. ອັນນີ້ນະ ຈູບນ້ຳໃສ່ໄຮ່ນາ ຫວ່ານກ້າ ກໍເລີຍເພີ່ມຂຶ້ນໄດ້ສ່ຳນີ້ເນາະ. ຄັນແມ່ນບໍ່ຈູບ ມັນຈັກວ່າລົ້ນບໍ່ຈັກເນາະ. ເພີ່ມຂຶ້ນຈົນຢາກລົ້ນ. ດຽວຊິເມືອເບິ່ງອັນເຂົ້າຫວ່ານອີກເນາະ ເຂົ້າຫວ່ານນາສາມໄຮ່ແປງ. ຕອນຫວ່ານນະບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ມີແຕ່ຖ່າຍຄລິບສັ້ນລົງເນາະ. ດຽວມາເບິ່ງບັດຕອນມັນອອກເນາະ. ນີ້ມາຮອດແລ້ວພີ່ນ້ອງ ມາຮອດແລ້ວ. ນີ້ນາສາມໄຮ່ແປງນີ້ກະຫວ່ານເນາະພີ່ນ້ອງ. ນາໄຮ່ໃຫຍ່ໆນະກະຫວ່ານ ຫວ່ານນາສີ່ໄຮ່ປີນີ້. ນາໄຮ່ແປງສາມໄຮ່ນີ້ ແລ້ວກະນາໄຮ່ໃຫຍ່ໆກວ່າໝູ່ທີ່ຖ່າຍໃຫ້ພີ່ນ້ອງເບິ່ງໂຕກ່ອນນະເນາະ ໂຕເຫັນກ່ອນ. ອັນນີ້ຊິເປັນທໍ່ນາສາມໄຮ່ແປງເນາະ. ນ້ຳກະຫຼາຍໆ ໄດ້ເປັ່ງອອກນຳເນາະພີ່ນ້ອງ ເພາະວ່າຢ້ານເຂົ້າອັນມັນຕາຍ ເພາະວ່າເຂົ້າມັນຍັງນ້ອຍ ຢ້ານມັນຕາຍ. ເບິ່ງໄຮ່ທີໜຶ່ງເນາະ ໄຮ່ທີໜຶ່ງ ໄຮ່ທີສອງ ໄຮ່ກາງ. ໄຮ່ກາງນີ້ກະນ້ຳມັນຊິຢູ່ແຕ່ສົ້ນທາງພຸ້ນເນາະ. ແຕ່ວ່າມາ ຫຍັບມາສົ້ນທາງນີ້ນະ ບໍ່ຄ່ອຍຢູ່ປານໃດນ້ຳ ເພາະວ່າສົ້ນທາງນີ້ນະມັນຮົ່ວ ມັນໄຫຼລົງໄຮ່ລຸ່ມເບິດ. ໄຮ່ລຸ່ມນີ້ນ້ຳແຮງກະຫຼາຍ ເພາະວ່າໄຮ່ລຸ່ມນັ້ນມັນຢູ່ນ້ຳຢູ່ແລ້ວເນາະ. ຄັນຝົນຕົກມາເທື່ອໃດນະ ໄຮ່ລຸ່ມນະຢູ່ນ້ຳກວ່າໝູ່. ກຳລັງຂຽວເນາະ ກຳລັງໃຫຍ່ ຫວ່ານໄດ້ທິດປາຍລະ ເຂົ້າກະ ຫວ່ານນາສີ່ໄຮ່ ສາມໄຮ່ແປງ ແລ້ວກະໄຮ່ໃຫຍ່ ໃຫຍ່ກວ່າໝູ່ເນາະ ໂຕຫັ້ນ ຖ່າຍຂາໄປນະເນາະ ທີ່ເຊີນຖ່າຍຂາໄປໃຫ້ເບິ່ງ ນີ້ຂາລົບເມືອເນາະ ຂາລົບເມືອແລ້ວມາຖ່າຍໃຫ້ເບິ່ງ ນາສາມໄຮ່ແປງ ໂອ້ ມີແຕ່ນ້ຳ ເພາະວ່ານ້ຳໄຮ່ ອັນໄຮ່ກາງນີ້ໄຫຼລົງມາໃສ່ໄຮ່ລຸ່ມ ເຫັນບໍ່ພີ່ນ້ອງ ຟົດບຸກໆໆໆອອກມາຢູ່ນະ. ບໍ່ເຕັມກໍບໍ່ເຫຼືອແລ້ວເນາະ ອອກສອງທາງພຸ້ນໃດ໋ ພີ້ກໍອອກ ເປັນແນມບໍ່ເຫັນຮອດເຂົ້າ ນ້ຳເຕັມເບິດ ປິ້ງອອກ. ເປັ່ງອອກພີ່ນ້ອງ ເພາະວ່າມັນຫຼາຍໂພດນະ ນ້ຳນະ ຄັນເຂົ້າໃຫຍ່ນະ ກໍຊິບໍ່ເປັ່ງອອກດອກ ອັນນີ້ລະເຂົ້າຍັງນ້ອຍ ຄັນເຂົ້າໃຫຍ່ມັນບໍ່ຖ້ວມເຂົ້າລະບໍ່ເປັ່ງອອກດອກ ອັດນ້ຳຢູ່ເລີຍເນາະ ເພາະວ່າຄັນອັດນ້ຳຢູ່ເລີຍລະ ຫຍ້າຊິບໍ່ເກີດທັນເດ ອັນນີ້ລະເຂົ້າຍັງນ້ອຍ ເຂົ້າກຳລັງຂຽວ. ເປັ່ງອອກລົງຮ່ອງເລີຍ ໄຫຼລວຍໆລົງຮ່ອງ ບາດນີ້ໜໍ່ໄມ້ກໍຄືຊິອອກເນາະ ນີ້ມີແຕ່ກໍໜໍ່ໄມ້ແທ້ນີ້ ບາດນີ້ກໍຊ່ຳຊິອອກແລ້ວໜໍ່ໄມ້ ເຫັດກໍຈັກວ່າຊິອອກບໍ່ຈັກເນາະ ເພາະວ່າເຫັດປວກບໍ່ທັນໄດ້ອອກໃນປີນີ້ນະ ບ້ານເຮົາ ເຫັນແຕ່ບ້ານອື່ນນະ ເຫັດປວກອອກແລ້ວ ແຕ່ວ່າບ້ານເຮົາຍັງບໍ່ເຫັນອອກ. ຝົນມາບາດນີ້ຄືຊິອອກຢູ່ດອກ. ນີ້ ອັນນີ້ຄືໄຮ່ໃຫຍ່ກວ່າໝູ່ເນາະ ທີ່ຂາໄປສະເອີນຍ່າງຂ້າງນັ້ນເນາະ ຍ່າງຂ້າງນັ້ນ ຂາມາແລ້ວມາຍ່າງຂ້າງນີ້ເນາະ ເບິ່ງອີກຂ້າງນີ້ ຂ້າງຊ້າຍຂ້າງຂວາ ນີ້ ນາໄຮ່ໃຫຍ່ກວ່າໝູ່ເນາະ ຕອນດຳນະກະ 4-5 ມື້ຈັ່ງໄດ້ແລ້ວເນາະພີ່ນ້ອງ ປີນີ້ນະບໍ່ໄຫວ ຫວ່ານເອົາ ໂພດໂພວ່າໄຮ່ໃຫຍ່ເນາະ ໄຄແຕ່ມັນມີໄຮ່ດຽວ ປີນີ້ບໍ່ໄຫວ ຍອມຫວ່ານເອົາ ບໍ່ໄຫວດຳ. ຕອນນີ້ຍ່າງມາຮອດຖຽງຫຼັງນີ້ແລ້ວພີ່ນ້ອງ ມາເບິ່ງນ້ຳໜອງ ຈົນຢາກລົ້ນ ໜອງໂຕນີ້ກໍໄດ້ ປົກກະຕິແລ້ວນ້ຳນະບໍ່ໄດ້ຮອດພີ້ໄດ໋ພີ່ນ້ອງ ຝົນຕົກມື້ຄືນມາຕື່ມໃສ່ ບາດ ຈົນຢາກລົ້ນ. ດຽວຊິພາພີ່ນ້ອງໄປເບິ່ງໝາກຖົ່ວໝາກແຕງເນາະ ຫຼັງຈາກປູກແຕ່ດົນເຕີບແລ້ວ ໄດ້ທິດປາຍສອງທິດແລ້ວ ບໍ່ໄດ້ທັນໄດ້ອັບເດດໃຫ້ພີ່ນ້ອງເບິ່ງເນາະ ເອົາມາປູກກັບອີ່ແມ່ມື້ນັ້ນ. ໄປເບິ່ງໝາກຖົ່ວໝາກແຕງອີ່ແມ່ວ່າມັນອອກຢູ່ບໍ່ ເພາະວ່າປູກແລ້ວ ແລ້ວກໍບໍ່ໄດ້ຫົວຊາ ບໍ່ໄດ້ເບິ່ງເລີຍ. ເຮັດຮົ້ວອ້ອມໄວ້. ກຳລັງອອກພີ່ນ້ອງ ແຕ່ວ່າໂຕອອກແດ່ ໂຕບໍ່ອອກແດ່ເນາະ ໝາກຖົ່ວກັບໝາກແຕງ. ຝົນຕົກມາໃສ່ແລ້ວກະຄືຊິໃຫຍ່ໄວຢູ່ດອກບາດນີ້. ເປັນຈັ່ງໃດພີ່ນ້ອງ ເອົາພາບບັນຍາກາດຫຼັງຝົນຕົກມາໃຫ້ພີ່ນ້ອງເບິ່ງເນາະ ນ້ຳກໍເຕັມໄຮ່ເຕັມຄັນເນາະ ສູ່ໄຮ່ສູ່ຄັນ. ຫຼັງຈາກຫວ່ານກ້າແລ້ວມາພັດວ່າຝົນຕົກອີ່ຫຼີ ຖ້າຜູ້ໃດຢາກໃຫ້ຝົນຕົກລະມາຫວ່ານກ້າເນາະພີ່ນ້ອງ. ເອົາ ອັນຫວ່ານຊຸດກ່ອນນະກະຕົກເນາະ ຫວ່ານຊຸດນີ້ກະຕົກອີກ ຄືຊິຖ້າໃຫ້ແຕ່ອັນຕົກກ້າຫັ້ນແຫຼະ ຝົນກະໄດ້ຈັ່ງຕົກ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຊິໄດ້ຂໍໂຕຈົບໄວ້ສ່ຳນີ້ເນາະ ມື້ໜ້າພົບກັນໃໝ່. ຖ້າຜູ້ໃດມັກກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວນີ້ເດີຈ້າ. ສຳລັບມື້ນີ້ ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.